ສຸກສະບາຍດີຍາມຄ່ຳເນາະ ພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ ພໍ່ລຸງແມ່ປ້າ. ມື້ນີ້ບ່າວຈົດຈະມາພາພີ່ນ້ອງເລາະຊົມວິວທຳມະຊາດຢູ່ທົ່ງໄຮ່ທົ່ງນາ. ກັນຂຽວໆນັ້ນແມ່ນເຂົ້ານາເດີພີ່ນ້ອງເດີ. ພີ້ນະ ບ່າວຈົດຈະມາເລາະຊົມວິວໜອງໃຫຍ່ ຈະພາພີ່ນ້ອງເລາະຊົມ. ປາຫຼາຍໆເດີພີ່ນ້ອງເອີຍ ປາ ຫຼາຍໆຄົນກໍອາດຊິເຄີຍມາແລ້ວເນາະ ພໍ່ແມ່ພີ່ນ້ອງເນາະ. ເນື້ອທີ່ໜອງກໍຊິປະມານ 4 ຫາ 5 ເຮັກຕາແຫຼະພີ່ນ້ອງ. ຝັ່ງຂຽວໆໜ້າຈະແມ່ນຖຽງນາ ຫຼືວ່າເຮືອນກໍວ່າໄປເນາະພີ່ນ້ອງ. ຖຽງນາກໍອາດຈະແມ່ນສາມຊັ້ນພີ່ນ້ອງ ສາມຊັ້ນ. ຫຼາຍຄົນກໍຄືຊິເຄີຍມາແລ້ວເນາະ. ຍາມແລງເພິ່ນຊິມາຫາເລາະຫຼິ້ນໄດ້ພີ່ນ້ອງ ໂຊວິວດີ ອາກາດເຢັນດີ ມາຫາລົງປູລົງປາ ແລະ ຈຸດຫຼັກໆແລ້ວກໍຄືບຸນປີໃໝ່ລາວເດ້ພີ່ນ້ອງ ເພິ່ນຈະມາ ບ່າວສາວ ຫຼືໝູ່ຄູ່ພັກພວກມາແຕ່ໄກ ຫຼືມາແຕ່ຕ່າງປະເທດບໍ ມາແຕ່ເຮັດວຽກເຮັດງານ ມາແຕ່ພຸ້ນແຫຼະ ຝັ່ງທອກຝັ່ງໄທກໍວ່າກັນໄປ ມານັ່ງຕາມຮົ່ມໄມ້ ຫຼືຕາມແຄມຄັນໜອງ ເອົາປາຂຶ້ນມາເຜົາເດ້ພີ່ນ້ອງ. ດັງກອງໄຟຫາໜຶ່ງນີ້ ນີ້ແມ່ນເຂົ້າໜ້າປີໄດ໋ນີ້. ໂອ້ ຄວາຍຫຼາຍພີ່ນ້ອງ ຄວາຍງົວເພິ່ນເຂົ້າຄອກແລ້ວ ຄ່ຳແລ້ວ ຄ່ຳຄ່ອຍລົງແລງ 5 6 ໂມງແລງ ມາເລາະຟັງຂຽດແຕກແອກ ຮ້ອງແອກ ອອກແອກ ອອກແອກໄດ໋ພີ່ນ້ອງ. ນີ້ຈະແມ່ນຕົ້ນມະຂາມເພິ່ນປູກມາ ກໍຄືຊິດົນຫຼາຍນານປີແລ້ວ ອາດຈະໄດ້ສ່ຳນີ້ເນາະ. ຕົ້ນມະຂາມສຸດ ແລະ ສາຍຫູສາຍຕາຈົນສຸດ ອ້ອມໄປຮອດພຸ້ນແຫຼະພີ່ນ້ອງ ທົ່ວໜອງພຸ້ນ. ໄປທາງນັ້ນກໍອາດຈະແມ່ນທາງອ້ອມໆໄປທາງກໍອາດໄປພຸ້ນແຫຼະ ໄປຟາມໄກ່ພຸ້ນໃດ໋ ຟາມໄກ່ບ່າວປິງປອງເນາະພີ່ນ້ອງ. ຫຍັບມານີ້ກະໂຕແນມເຫັນຢູ່ຂ້າງຟາມໄກ່ເພິ່ນນີ້ ແມ່ນຖຽງນາສາມຊັ້ນ ຫຼືວ່າເຮືອນສາມຊັ້ນພີ່ນ້ອງ ກໍວ່າໄປ ເລາະໆໄປນຳກະ ໂອ້ຍ ວິວດີດີພີ່ນ້ອງເຮົາ ອາກາດຍາມແລງ ມາຟັງເຄາະງົວເຄາະຄວາຍ ຕ້ອງແຕງ ຕ້ອງແຕງໄດ໋ພີ່ນ້ອງເອີຍ. ຄລິບຕອນນີ້ກໍຈົບລົງໄປພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວຈົດແດ່ເດີ ເພື່ອເປັນກຳລັງໃຈເຮັດຄລິບໄປຕໍ່ພີ່ນ້ອງ. ຂໍກັບຂ່າວຄຳວ່າສະບາຍດີ.